ອນລົມໃຕ້ໄປວະ. ເຢັນຄັກປານຫຍັງບາດນີ້. ຕາກແດດຕາກຝົນຕາກລົມຄົບສູດແລ້ວ ພັກລົດເນາະ ເພາະວ່າຝົນຕົກນະຕອນນີ້. ຈັ່ງໃດ ຈັ່ງໃດ ລຸຍຕໍ່ຊິຄະ ລໍອະໄລ ນີ້ມັນຫ້ວຍແລ້ວນີ້ ມັນເຊົາແລ້ວນີ້. ແນັດຕີບໍ່ສູ້ ແນັດຕີຊິມືບໍ່. ມີຜູ້ຢາກກັບແລ້ວບໍ່ນີ້? ກັບບໍ່ໄດ້ເດ້ນີ້. ມາລົດສີ່ຄັນ ແປດຄົນເນາະນີ້. ມຶງມາແລ້ວຕິ ມຶງມາກັບກູແລ້ວ ມຶງມາກັບກູແລ້ວ ກັບບໍ່ໄດ້ແລ້ວຕິ. ຕ້ອງສູ້ ຕ້ອງສູ້ແລ້ວ. ນີ້ແຫຼະ ລົດເມເມືອ ນີ້ແຫຼະ ລົດເມເມືອ. ອັນນີ້ຢ້ານກວ່ານັດຕີ ມັນວ່າມຶງແມ່ນໆ ວ່າມຶງຢ້ານກວ່ານັດຕີ ຢ້ານນັ້ນ ຢ້ານນີ້ ຢ້ານນີ້. ເຢັນບໍ່ ເຢັນ ພາຈອດເຮັດຫຍັງຕອນນີ້ຮະ? ຮະ? ບໍ່ພາຂີ່ໄປເລີຍ ບໍ່ພາອັນນີ້. ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີ ບໍ່ວ່າຈະເປັນທາງໃນ ແລະກະຕ່າງປະເທດເນາະ. ມື້ນີ້ສາວສີກະເດີນທາງໄປບ້ານກອງລໍເນາະ ເມືອງຄູນຄຳ ແຂວງຄຳມ່ວນ ເປັນຄັ້ງແລກທີ່ວ່າເດີນທາງເນາະ ແຕ່ວ່າມື້ນີ້ຝົນກະຄ່ອນຂ້າງຕົກແຮງ ພໍ່ແມ່ພີ່ນ້ອງເນາະ. ເຮົາກະຂີ່ຕາກລົມຕາກຝົນໄປເນາະ ເພາະວ່າມັນກະຄ່ອນຂ້າງໄກເດ້ ຕັ້ງແຕ່ບ້ານສາວສີເນາະ ກະໄປຈົນຮອດບ້ານກອງລໍກະປະມານ 300 ກວ່າກິໂລເນາະທຸກຄົນ ໄປກັບກະປະມານ 600 ກິໂລ. ອັນນີ້ເຮົາກະຈະເດີນທາງໄປເນາະ ແຕ່ວ່າກະຢາກຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງນຳກັນເນາະ. ທ່າມກາງຝົນແບບນີ້ ເຮົາກະບໍ່ໄດ້ເອົາໂທລະສັບຖ່າຍດອກທຸກຄົນ ເຮົາເອົາກ້ອງເນາະ ໂທລະສັບກະຄືເຮົາປິດໄວ້ ເພາະວ່າຕອນນີ້ກະຟ້າດັງແຮງເນາະ. ຄລິບນີ້ກະຈະຍາວແດ່ໜ້ອຍໜຶ່ງເນາະທຸກຄົນເນາະ ເພາະວ່າສາວສີກະບໍ່ຄ່ອຍຢາກຕັດຕໍ່ປານໃດ ເພາະວ່າຢາກໃຫ້ FC ໄດ້ເຫັນບັນຍາກາດໄປນຳກັນເນາະ ວ່າມັນເປັນຈັ່ງໃດເນາະ ແຕ່ລະໝູ່ບ້ານທາງ ສປປ ລາວ ເປັນຈັ່ງໃດເນາະ. ຕອນນີ້ກະຄືຝົນຕົກໜັກແຮງທຸກຄົນ ກະຄືເຮົາຈະບໍ່ສາມາດເດີນທາງຕໍ່ໄດ້ເນາະ ກະພາກັນແວະຢູ່ຖຽງນານ້ອຍຂ້າງທາງກ່ອນເນາະ ເພາະວ່າຝົນມັນແຮງ ຖະໜົນມັນກະລື່ນເນາະ ກະເລີຍພາກັນຢຸດພັກເຊົາກ່ອນເນາະທຸກຄົນເນາະ. ຕອນນີ້ກະເບິ່ງຝົນກະກຳລັງມາເລີຍທຸກຄົນ ກຳລັງໜັກເນາະ. ຕັ້ງແຕ່ອອກມາຈາກເຊໂນມັນກະບໍ່ໄດ້ມີຝົນໃດທຸກຄົນເນາະ ແຕ່ນະຕອນນີ້ ທຸກຄົນເບິ່ງ ບໍ່ໄຫວແລ້ວເນາະ ພາກັນແວະກ່ອນທຸກຄົນເອີຍ. ຟ້າກະເຫຼື້ອມ ຟ້າກະດັງອີກ ອີກຢ່າງກະຢ້ານຟ້າມັນຮ້ອງມັນດັງທຸກຄົນເອີຍ ແວະກ່ອນເນາະ. ເບິ່ງບັນຍາກາດທາງນີ້ຫາທຸກຄົນ ຝົນກະຕົກໜັກແຮງເນາະ ແຕ່ວ່າພາກັນແວະນີ້ກະ ເຂົ້າຂອງອີ່ຫຍັງກະປຽກໝົດລຸງຕຸງຕ້ວຍເບິດເນາະທຸກຄົນເນາະ. ແຕ່ວ່າເຮົາກະມີໃສ່ກ່ອງໃສ່ຫຍັງໃສ່ເບາະລົດໄວ້ເນາະ. ຕອນນີ້ສາວສີກັບທີມງານກະປຽກ ພາກັນປຽກເບິດເນາະທຸກຄົນເນາະ ເພາະວ່າມັນຢູ່ກາງທາງຫັ້ນນະທຸກຄົນ ມັນຫາບ່ອນຫຼົບບໍ່ໄດ້ຕອນນີ້. ເອີ ກະແບດເຂົ້າໃຈພາສາ ຝົນຕົກ ໄປມັນຕໍ່ບໍ່ໄດ້ເລີຍ. ກະມີໝວກໃຫຍ່ເດ້ຕິ ມີໝວກໃຫຍ່ ມີເຊືອກ ມີເຊືອກ. ຖືກໃຈ ຖືກໃຈນັດຕີ້. ນັດຕີ້ມັນເລີ່ມເປັນງານແລ້ວ ມັນເລີ່ມແຕ່ງໂຕແບບ ແຕ່ເກົ່າຈັກມຶງຊິໄປທ່ຽວເກົາຫຼີບໍ່ ເສື້ອມັນກະຍາວນີ້ ກູຢ້ານມັນເຂົ້າ ກູຢ້ານມັນເຂົ້າຕິດລົດກະພໍແຮງ. ເອົ້າ ປະເທດຈີນ ປະເທດຈີນ ກູຢ້ານມັນເຂົ້າຕິດລົດ ກູເຫັນຢູ່ເມືອງໄກນີ້ ກູຢ້ານມັນເຂົ້າຕິດລົດນະ ສອງຄົນເລີຍ. ເອີ ລ່າມຢູ່ເດ້ ຂ້າງຫຼັງລ່າມຢູ່ ຢ້ານມັນເຂົ້າຕິດລົດ. ມ່ວນ ເຫັນບໍ່ໃນອິນເດຍນະ ຖືກໃຈ ແຕ່ລະຄົນຕິດ ຕິດລັນທົດ ຖ່າຍເລີຍນະ ກຳລັງຄຸຍກັນຢູ່. ເຮີ້ຍ ຖາມມັນຫຼານເມື່ອກີ້ນີ້ ລາວໃສ່ອັນຊາບເຈົ້າເມື່ອກີ້ນີ້. ກໍໄມ່ ໂຕສະກັດແຫຼະ. ໂອ້ ໃຜຕົດບາດນີ້? ອ້າວ ຂ້ອຍຮູ້ອັນໂຕລາວເວົ້າ ໂອເຄ ໂອເຄ ຄວາມໝາຍວ່າ ອັນຜ່າແລ້ວກໍເວົ້າແບບຄືຈົ່ມໃນປະເທດເຂົາແມ່ນບໍ່? ຄືແບບ ເອົ້າ ແລ້ວກໍເປັນ ຄືແບບຈິງໆ ຫາ ຄືແບບລາວກໍ ທາງໃດໄຫວບໍ່? ເຮີ້ຍ ໂອ້ຍ ກູບໍ່ຮູ້ຄືກັນ ຫັ້ນເຟີເມື່ອກີ້ນີ້ຈະວ່າໃສ່ຊາ ແບບ ແບບ ເອົາ ກໍແມ່ນຄວາມ ອັນນີ້ເຫັນບໍ່? ບໍ່ໄດ້ເຫັນບໍ່? ຄວາມເຈັບທ້ອງແຕ່ເຊົ້າ ຝົນກໍຕົກມາອີກແລ້ວບາດນີ້ ວັນນີ້ ເອົາເຂົ້ານາງໄປແປງລົດນຳແດ່ເດີ ມັນເມື່ອນະ ມີແຕ່ຈາກປັ່ນເທົ່ານີ້. ເອົ້າ ຕອນນີ້ຝົນກໍຊາລົງແລ້ວ ເຮົາກັບທີມງານກໍຈະເດີນທາງກັນຕໍ່ເນາະ ພໍ່ແມ່ພີ່ນ້ອງ ເພາະວ່າຫົນທາງກໍຍັງອີກຍາວໄກເນາະ ປະມານເກືອບ 100 ກິໂລທຸກຄົນ. ນະຕອນນີ້ກໍຝົນຕົກແຮງ ກໍ 3 ໂມງ 4 ໂມງເນາະ ແຕ່ວ່າມັນກໍໃກ້ຄ່ຳແລ້ວທຸກຄົນ ຝົນກໍຕົກ ແລ້ວກໍກ່ອນຈະໄປເຖິງນີ້ກໍມັນກໍຂ້າມພູເຂົາ ຂ້າມພູແບບທາງກໍຊັນເນາະທຸກຄົນເນາະ ມັນຕ້ອງໄດ້ປີນພູ ທາງກໍແບບວ່າຕ້ອງຜະຈົນໄພຄັກແນ່ຫັ້ນນະ. ຕອນນີ້ເຮົາກໍຍັງຢູ່ອັນ ອອກມາຈາກອັນຫຼັກ 20 ເນາະທຸກຄົນເນາະ ກຳລັງຈະໄປບ້ານກອງລໍເນາະ ເມືອງຄູນຄຳ ແຂວງຄຳມ່ວນນີ້ແຫຼະເນາະ. ແຕ່ຕອນນີ້ກໍກຳລັງພາກັນຕາກຝົນໄປເນາະທຸກຄົນເນາະ ມັນຊາລົງເຮົາກໍໄປ ມັນຊາລົງເຮົາກໍໄປເນາະ ແຕ່ວ່າພໍມັນແຮງເຮົາກໍຕ້ອງຈອດພັກກ່ອນທຸກຄົນ ມັນບໍ່ໄຫວຫັ້ນນະ ເພາະວ່າຢ້ານຖະໜົນມັນລື່ນເນາະ. ມື້ນີ້ກໍໄປກັບທີມງານກະສີ່ຄັນລົດເນາະ ແປດຄົນທຸກຄົນ ກໍຄືຂັບມໍເຕີໄຊໄປເນາະ 300 ກິໂລ ຕອນກັບກະ 300 ກິໂລ ລວມເປັນໄປກັບກະ 600 ກິໂລ ຂັບມໍເຕີໄຊເນາະທຸກຄົນເນາະ. ເພາະວ່າໄປຮອດບ່ອນໃດກະແວ່ບ່ອນນັ້ນເນາະ ມັນຈັ່ງສະດວກສະບາຍໃນການແບບຈອດລົດນະທຸກຄົນ ມັນຈະມ່ວນກວ່າເນາະເວລານັ້ນ. ອີກຢ່າງເຮົາກໍບໍ່ມີລົດໃຫຍ່ຫັ້ນນະ. ອັນນີ້ກໍຕັ້ງແຕ່ຮອດທ່າແຂກມານີ້ກໍຝົນກໍຕົກບໍ່ມີຢຸດເນາະທຸກຄົນເນາະ ເຮົາກໍຈຳເປັນຕ້ອງເດີນທາງຕໍ່ ເພາະວ່າກວ່າຈະຮອດນີ້ມັນກໍຍັງອີກໄກທຸກຄົນເອີຍ. ອັນນີ້ກໍຝົນຕົກ ຕອນນີ້ເຮົາກໍອອກມາຈາກຫຼັກ 20 ກໍດົນແລ້ວເນາະ ກຳລັງມຸ່ງໜ້າໄປທາງພຸ້ນແຫຼະ ພູເຂົາ ພູ ໂອ້ ທຸກຄົນເອີຍ ອັນນີ້ກໍມາເປັນຄັ້ງແລກເນາະທຸກຄົນເນາະ. ເບິ່ງແດ່ທຸກຄົນ ກວ່າຈະໄປຮອດມັນກໍບໍ່ແມ່ນເລື່ອງງ່າຍໃດ ຂ້າມສະພານເນາະ ຂ້າມພູເຂົາ ຂ້າມອີ່ຫຍັງຕ່າງໆ. ແຕ່ວ່າມື້ນີ້ກໍໜ້າຈະມາຜິດວັນເນາະທຸກຄົນເນາະ ແບບວ່າມື້ຝົນບໍ່ຕົກກະບໍ່ມາ ແຕ່ວ່າເຮົາກໍບໍ່ຮູ້ວ່າຝົນມັນຈະຕົກຫັ້ນນະທຸກຄົນ. ເບິ່ງສະພານອັນນີ້ກໍມີແຕ່ທຳມະຊາດສວຍງາມເນາະທຸກຄົນເນາະ. ເອົາ ໃຜຢາກມາຫຼິ້ນມາທ່ຽວກໍມາໄດ້ເນາະ ບ້ານກອງລໍ ແຂວງຄຳມ່ວນເດີທຸກຄົນ ເມືອງຄູນຄຳເນາະ. ອັນນີ້ກໍມາເປັນຄັ້ງແລກທຸກຄົນເລີຍ ແຕ່ວ່າເລື່ອງທຳມະຊາດຂອງເຂົາເຈົ້ານະງາມຫຼາຍເນາະ. ເອົາ ຂີ່ໄປຂີ່ມາກະຝົນກະຄ່ອນຂ້າງຕົກໜັກແຮງເນາະທຸກຄົນເນາະ ເຮົາກະໄປຕໍ່ບໍ່ໄຫວອີກແລ້ວ ກໍມາຈອດຢູ່ນີ້ ຈອດພັກອີກເນາະ ເພາະວ່າມັນຝົນຕົກມາແຮງ ທຸກຄົນຕ້ອງຫາຊື້ເສື້ອກັນຝົນກ່ອນ ເພາະວ່າມັນໜາວ. ເບິ່ງແດ່ທຸກຄົນ ຕອນນີ້ກໍຝົນຕົກໜັກແຮງເນາະ ກໍພາກັນຈອດຢູ່ຮ້ານຄ້າແຫ່ງໜຶ່ງເນາະ ໃນທ່າແຂກເນາະທຸກຄົນ ຍັງໄປບໍ່ຮອດໃສຊ້ຳ ແຕ່ວ່າຝົນກໍໜັກ ຕົກໜັກເນາະ. ທີມງານເຮົາກໍພາກັນປຽກເບິດທຸກຄົນເລີຍ ເພາະວ່າຊື້ເສື້ອກັນຝົນນຳບໍ່ທັນເນາະທຸກຄົນ ເພາະວ່າຕົກກາງທາງ ຕົກບ່ອນທີ່ຍັງບໍ່ມີຮ້ານຄ້າ ເຫັນບໍ່ ຮ້ານຄ້າຝັ່ງຕົງກັນຂ້າມ ເຮົາກໍຈະ ອັນ ໄປຊື້ເສື້ອກັນຝົນເນາະທຸກຄົນເນາະ. ທີ່ຈິງກໍປຽກແຫຼະ ແຕ່ວ່າຢ້ານມັນໜາວ ກໍເລີຍຊື້ກັນໄວ້ເນາະທຸກຄົນເນາະ. ເອົາ ຕອນນີ້ຝົນກະຊາລົງແລ້ວ ເຮົາກະຈະເດີນທາງຕໍ່ເນາະ ເພາະວ່າອີກປະມານ 80 ກິໂລເນາະ ກວ່າຈະເຖິງບ້ານກອງລໍ ເມືອງຄູນຄຳ ແຂວງຄຳມ່ວນນີ້ແຫຼະເນາະ. ຕອນທີ່ເຮົາໄປນີ້ມັນກະຕົກຢູ່ແລ້ວຝົນ ແຕ່ວ່າມັນກະບໍ່ໄດ້ແຮງເນາະ ເຮົາກະຕ້ອງເດີນທາງຕໍ່. ເບິ່ງທຸກຄົນ ກວ່າຈະອັນພໍ້ລົດນີ້ກະໄດ້ ເອົາ ທຸກຄົນ ຕອນນີ້ກະເຂົ້າ ອັນ ຂ້າມພູມາແລ້ວເນາະ ຕອນນີ້ກະໃກ້ຈະເຖິງຈຸດໝາຍປາຍທາງແລ້ວເນາະທຸກຄົນ ອີກປະມານ 20 ກິໂລເນາະ. ແຕ່ວ່າຝົນກະຍັງບໍ່ຢຸດເດ້ທຸກຄົນ ຝົນກະຍັງຕົກຄືເກົ່າ. ເບິ່ງແດ່ ຖະໜົນຫົນທາງກະແບບໃສໄປເລີຍນະ ຄັນກະຕ້ອງລະວັງເນາະທຸກຄົນເນາະ ຢ້ານມັນລື່ນຫັ້ນນະທຸກຄົນ. ແຕ່ເຮົາກະເລັ່ງມືຄືກັນ ເພາະວ່າ ຢ້ານຝົນຕົກມາແຮງອີກເນາະທຸກຄົນເນາະ ຫົນທາງກໍຍັງໄກເຕີບໄດ໋ທຸກຄົນເອີຍ. ອັນນີ້ກໍຝົນຕົກຢູ່ ແຕ່ວ່າສາວສີກໍຢາກຖ່າຍບັນຍາກາດໃຫ້ FC ໄດ້ເບິ່ງນຳກັນເນາະທຸກຄົນເນາະ. ອັນມາບ້ານກອງລໍນີ້ກໍສາວສີປະທັບໃຈຢ່າງໜຶ່ງກໍຄືມັນສະອາດສະອ້ານເນາະ ຕາມໝູ່ບ້ານຫັ້ນນະທຸກຄົນ ຄືພ້ອມພຽງໃຈກັນເນາະ ຄືແບບມັນສະອາດ ວ່າແລ້ວກໍດຽວໄປທາງໃດກໍສະອາດງາມຕາຫັ້ນນະທຸກຄົນເນາະ. ຕັ້ງແຕ່ເຂົ້າມາແລ້ວຫັ້ນນະ ຄືເຮົາຂີ່ຕາມທາງ ທາງບ້ານສາວສີແບບນີ້ຫັ້ນ ຈັກຊິວ່າຈັ່ງໃດເນາະ ອັນນີ້ກໍບໍ່ໄດ້ອັນເວົ້າຍໍທາງບ້ານຕົວເອງ ແຕ່ວ່າອັນນັ້ນກໍຂີ້ເຫຍື້ອ ຫຼືວ່າຂະຫຍະຫັ້ນນະ ເກືອນຢູ່ເນາະ ມັນບໍ່ພ້ອມພຽງໃຈກັນຫັ້ນນະທຸກຄົນເນາະ. ອີກຄົນໜຶ່ງຖິ້ມ ກໍອີກຄົນໜຶ່ງກໍມາຖິ້ມເນາະ ແຕ່ວ່າທາງນີ້ຫັ້ນມັນກໍເຫັນຢູ່ ມີຢູ່ ແຕ່ມັນເລັກໜ້ອຍແຮງເນາະ ຂີ່ຕາມຖະໜົນແບບນີ້ຫັ້ນທຸກຄົນ. ທາງນີ້ມັນກໍຈະເປັນອັນປ່າຕຶບແດ່ເນາະ ແຕ່ວ່າມັນເປັນດິນດົງເດ້ທຸກຄົນ. ໄດ້ຢູ່ບໍ່? ງາມແຫຼະ ຄົນງາມໄປໃດກໍງາມ ຖ່າຍໄປໃດກໍງາມ ຂ້າງຫຼັງກໍງາມບໍ່?